ສະບາຍດີ ສະບາຍດີ. ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາລາຄືເກົ່າ ມາພົບກັບສາວລີລີ. ມື້ນີ້ຊິພາກັນໄປຫາຊື້ອັນຫົວອາຫານໃຫ້ໝູສະວິງເນາະ. ຕອນນີ້ກໍມາຮອດຕະຫຼາດແລ້ວທຸກຄົນ. ອຸລິກໍມາຊື້ຄຣີມ ຫວານກໍມາຊື້ເກີບ ໜູຫວານມາຊື້ເກີບ. ບັນຍາກາດຢູ່ຕະຫຼາດຍາມມື້ແລງກໍຊິປະມານນີ້ແຫຼະ. ເຂົ້າຕະຫຼາດມາຕອນແລງ ເຂົາສະວິງເພິ່ນຊິມາຊື້ຫົວອາຫານໝູ ແລ້ວກໍແວ່ຕະຫຼາດກ່ອນ ແວ່ຊື້ເກີບໃຫ້ໜູຫວານ ເກີບຜ້າໃບ. ເພິ່ນຊິໃສ່ຕຽມພ້ອມບຸນບ້ານອາຈານວັນທີ 9 ນີ້ແຫຼະທຸກຄົນ. ມາແວ່ຮ້ານອັນແມ່ວອນ ແມ່ວອນໂພດສົມບັດ ສາຂາ 1 ມາແວ່ຊື້ຄຣີມ ຄຣີມທາໜ້າບໍ່ສະວິງ. ເຄື່ອງຂາຍເພິ່ນກໍຫຼາຍໆ ພີ່ນ້ອງ. ເອີ ມາຊື້ສະບູບໍ່? 25,000 ບາດ. ທາງນີ້ກໍຊິເປັນຕູ້ນ້ຳພີ່ນ້ອງ ນ້ຳດື່ມບໍ່ ນ້ຳສະໄປບໍ່ ນ້ຳພວກໂຄກ ແຟນຕາ ມີຫຼາຍ. ທາງພີ້ກໍຊິເປັນນົມ ນົມປ່ຽວ ນົມຫຍັງ ແລ້ວກໍນ້ຳໂອອິຊິ ນ້ຳສົ້ມ. ຂອງມັກອ້າຍກອນ. ສະແນັກ ຊື້ໂຢເກີດ ຈັກເທົ່າໃດ? ໄດ້ມາແລ້ວໂຢເກີດ. ເຮົາຕ້ອງຕັ້ງໃຈມາຊື້ເດີ. ຂ້ອຍຊື້ຊີ້ນໝູ 50 ປາດຸກໂລ. ເຄື່ອງປະດັບກໍມີພີ່ນ້ອງ. ຄືບໍ່ເອົາເງິນຄ່ານ້ຳມັນລົດເນາະ. ຫູແຫວນ ຕ່າງຫູແຫວນ ສອຍໆ ສອຍໆ ກໍມີ 15,000 ກີບ. ບ່ວງອັນນີ້ນີ້ 20,000 ປອນ 5,000 ກີບ. ນີ້ຄືແມ່ວອນເຈົ້າຂອງຮ້ານ. ຂະໜົມເພິ່ນກໍເປັນຕາແຊບເນາະພີ່ນ້ອງ. ເຄື່ອງຂາຍເພິ່ນຫຼາຍ ແຕ່ວ່າຮ້ານໃຫຍ່ພີ່ນ້ອງ ບໍ່ວ່າຊິເປັນກະເປົາກໍມີ ຂະໜົມມີຄົບທຸກຢ່າງ. ໄລ່ເງິນແລ້ວ. ນີ້ເພິ່ນໄດ້ຈັກຢ່າງ? ຫຼາຍຢ່າງ ຂະໜົມແດ່ ສະບູ ແລ້ວກໍຄຣີມ. ອັນເອົາເກີບສາວຫວານມາເບິ່ງດູ ໜູຫວານເບິ່ງ. ໄປຕະຫຼາດແລ້ວຊື້ເກີບໃຫ້ໜູຫວານພີ່ນ້ອງ. ຄູ່ເທົ່າໃດຊະ? ເພິ່ນເອີ້ນອັນ 300 ຫຼຸດນຳເພິ່ນ 280 ບາດ. ອໍ 280 ບາດ. ເພິ່ນຊິຊື້ມາຕຽມໃສ່ຟ້ອນບຸນ ຕຽມໃສ່ຟ້ອນບຸນອາຈານວັນທີ 9 ທຸກຄົນ. ມາເດີທຸກຄົນ ມາທ່ຽວບຸນນຳກັນເດີ ຢູ່ບ້ານອາຈານວັນທີ 9 ພີ່ນ້ອງ. ອີກສອງສາມມື້ນີ້ແຫຼະກໍຊິຮອດ. ອັນນີ້ກໍມາຮອດໝ່ອງຂາຍຮຳແລ້ວ ກຳລັງແວ່ເຂົ້າໄປເບິ່ງ. ເອີ ບໍ່ແມ່ນຂາຍຮຳ ວ່າຜິດ ອັນນັ້ນຫົວອາຫານ. ໂອ້ຍ ເວົ້າເຂົ້າຜິດ ຜິດຖືກໆ ພີ່ນ້ອງເອີຍ. ແວ່ມາຊື້ຢູ່ທາງແວ່ບ້ານໂນນສົມບູນພີ່ນ້ອງ. ທາງໜ້າກໍຊິເປັນປ້ຳ ປຕທ ເນາະ ເຫັນສູງໆ ນີ້ພີ່ນ້ອງ ເພາະວ່າມັນໃກ້ໆກັນ. ທາງອັນແວ່ລົງໄປນີ້ກໍຊິເປັນທາງບ້ານໂນນສົມບູນ. ນີ້ຕອນນີ້ກໍມາຮອດແລ້ວທຸກຄົນ ຮອດແລ້ວ ເພິ່ນກໍກຳລັງຂົນຂຶ້ນໃຫ້ ຫົວອາຫານ ຫົວອາຫານອັນຈັກສອບ ສະວິງຈະເອົາ 25 ສອບ ເພິ່ນເອົາ 25 ສອບເນາະ. ແມວກັບງົວໂຕໂປດກໍມາທາງນີ້ ແມວສີສົ້ມ. ເບິດ ເຂົາວ່າເບິດດື້ນຳແມວນະ ແມວສີສົ້ມດື້ກວ່າໝູ່. ເຈີນກໍແກະກິນແລ້ວ ໂຢເກີດກັນ ໂຢເກີດແກັບຊີ ທາງແວ່ບ້ານໂນນສົມບູນນະພີ່ນ້ອງ ຮ້ານຂາຍຫົວອາຫານໝູ. ມີຫຼາຍລາຄາ ແລ້ວກໍມີຫຼາຍແບບເນາະ ຖົງສີຂຽວ ແລ້ວກໍສີສົ້ມກໍມີ. ອັນນີ້ກໍຄືຊິເປັນຫົວໜ້າຄຸມງານພີ່ນ້ອງ ຫົວໜ້າຄຸມງານເດ້ນີ້. ເພິ່ນນະ ບໍ່ໄດ້ຢູ່ຕ່ຳເລີຍເດີ ຢູ່ສູງໆ. ຫົວໜ້າຄຸມງານນະຄະ ນີ້ຄືຫົວໜ້າຄຸມງານເດີ. ລາງວັນຂອງສາວຍິງ ແຕ່ວ່າເພິ່ນຊື້ຫຼາຍກະສອບແຮງພີ່ນ້ອງ 20 ປາຍເນາະ 25 ບໍ 25 ກະສອບ. ປົກກະຕິກໍຊື້ບໍ່ຄ່ອຍຫຼາຍປານໃດ ເທື່ອລະ 10 ບໍ່ ສາວຍິງ. ມາຮອດເຮືອນແລ້ວທຸກຄົນ ຕອນນີ້ກໍມາຮອດເຮືອນແລ້ວ. ຫົວອາຫານ 20 ປາຍກະສອບ ເຕັມກະຖັງລົດເລີຍ. ຮອດເຮືອນແລ້ວ ຕອນນີ້ກໍຮອດເຮືອນແລ້ວ ຍອດ. ຮອດແລ້ວທຸກຄົນ ມາຮອດແລ້ວກໍພາກັນຍໍລົງແຕ່ລົດເນາະພີ່ນ້ອງ ລົງກໍໄປໄວ້ຢູ່ໃນເຮືອນ ໜູຫວານກັບບ່າວກອນ. ໜູວິນະເປັນຜູ້ຍໍເຂົ້າໄວ້ໃນເນາະ. ເປັນຜູ້ຍິງໂຕນ້ອຍໆກໍໃຫ້ເຮົາຍໍ ເພິ່ນວ່າ. ເອີຍ ເກັ່ງແລ້ວ ສ່ຳນີ້ກໍໄດ້. ເອົາ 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 ເອົາດີໆໄດ້ ເອົາດີໆໄດ້. ເອີ ເກັ່ງແລ້ວ ສ່ຳນີ້ກໍເກັ່ງໆ ມີແຕ່ຜູ້ເກັ່ງໆ. ໝູສາວຍິງອອກຄອກພີ່ນ້ອງ. ເອົາເກົ້າ ໄລ່ເກົ້າ. ມາຮອດເພາະວ່າໝູອອກຄອກພີ່ນ້ອງ ໃຄແຕ່ມາທັນ ໃຄແຕ່ຍັງບໍ່ໄປບໍ່ໄກ. ເອີ ອັນນີ້ບໍ່ ໝູທີ່ໄດ້ຫວ່າງຊ່ວງກ່ຽວເຂົ້າບໍ? ລ້ຽງໝູກ່ຽວເຂົ້າແລ້ວນະ ສອງແມ່ເນາະ ໝູສອງແມ່ ມັນກໍເລີຍຊິແຕກຕ່າງກັນແດ່ເນາະພີ່ນ້ອງ ໄຊນ້ອຍໄຊໃຫຍ່ແດ່. ບໍ່ທັນໄດ້ແຍກກັນເດ້ ບໍ່ທັນໄດ້ແຍກອອກ. ມື້ອື່ນຈຶ່ງແຍກ ມື້ອື່ນບໍ່ຮູ້. ເປື້ອນໆ ໝູ ມື້ອື່ນຊິລ້າງ ມັນໜາວ. ບັນຍາກາດໜາວກະບໍ່ຢາກຟ້າວລ້າງເພິ່ນ ເພິ່ນກະໜາວຫັ້ນເດ້. ແມ່ນ ຄັນຍາມຮ້ອນນະ ເພິ່ນລ້າງດຸຢູ່ສາວຍິງ ເພິ່ນລະ ຄັນຍາມໜາວນີ້ກໍສອງສາມມື້ເທື່ອໜຶ່ງ. ພີ່ນ້ອງ ສະເອີນ ສອງຍົກ ບໍ່ເກັ່ງຄືສະວີ ອູ້ ສະວີ ຈົມແລ່ນໂລດສະວີ ສະເອີນ ໄດ້ພັກຜ່ອນກັນເທື່ອໜຶ່ງພີ່ນ້ອງ ມາຄາຢູ່ໃນຫັ້ນສະເອີນ. ບໍ່ຮອດຊ້ຳ ບໍ່ເກັ່ງຄືສະວີພີ່ນ້ອງ ສະວີລາວເກັ່ງລາວຍໍແລ່ນ ນ້ອຍໆກໍເກັ່ງເດີ. ຕອນນີ້ກະຂົນຫົວອາຫານລົງແລ້ວນະພີ່ນ້ອງ ກຳລັງຊິຍ່າງເມືອ ມາແວ່ເບິ່ງຜັກ ຜັກແມ່ສາວ ຜັກຂອງແມ່ສາວຍິງເພິ່ນປູກຫຼາຍໆ ພີ່ນ້ອງ ຜັກຫອມ ຜັກກາດ ຜັກຫອມປ້ອມ ຜັກບົ່ວ ຜັກຫອມບົ່ວ ແລ້ວກໍຜັກບົ້ງ ບໍ່ຜິດພີ່ນ້ອງ ມີຜັກບົ້ງ ຜັກຫອມບົ່ວ ແລ້ວກໍຜັກຫອມປ້ອມ ຜັກຊີ ຜັກກາດ ຜັກສະຫຼັດ ແລ້ວກໍມີອັນນັ້ນ ຕົ້ນຜັກອີ່ຕູເດ້ນີ້ ເພິ່ນປູກເປັນນານເລີຍ. ນີ້ ເຮືອນສາວຍິງກັບເຮືອນສາວເອີນກໍໃກ້ໆກັນພີ່ນ້ອງ ອັນກໍຊິເປັນເຮືອນສາວເອີນເນາະ ອັນນີ້ກໍເຮືອນເອື້ອຍທີ່ຕັ້ງເສົາມື້ນັ້ນເນາະ. ຕອນນີ້ເພິ່ນກໍກໍ່ແອວເທຄານແລ້ວແລ້ວ ຍັງແຕ່ມຸງຫຼັງຄາເນາະ ແຕ່ວ່າມຸງຫຼັງຄາຍັງບໍ່ທັນມຸງ ບໍ່ຮູ້ວ່າມື້ໃດ ແຕ່ວ່າເຮັດກໍ່ແອວນີ້ແລ້ວແລ້ວ ກໍ່ແອວ ມາເບິ່ງໃກ້ໆ. ອັນນີ້ນະ ຊິເອີ້ນເຫັດວ່າກໍແອວເນາະພີ່ນ້ອງ, ທາງບ້ານເຮົາຊິເອີ້ນວ່າກໍແອວເນາະ ກໍແອວ. ເທຄານ ເທຄານແລ້ວແລ້ວ ເທຄານແລ້ວວານນີ້ພີ່ນ້ອງ ເທຄານແລ້ວແລ້ວ ແລ້ວກະຊິຍົກຫຼັງຄາໄວ້ບັດນີ້ ເຮັດເອົາສ່ຳນີ້ກ່ອນ ເອື້ອຍເພິ່ນວ່າ ເຮັດກໍແອວແລ້ວກໍມຸງຫຼັງຄາ ແຕ່ວ່າມື້ມຸງຫຼັງຄານີ້ຍັງບໍ່ທັນລະໄດ້ ບໍ່ຮູ້ຊິເປັນມື້ໃດ. ອັບເດດເຮືອນເອື້ອຍ ກຳລັງໄດ້ສ່ຳນີ້ພີ່ນ້ອງ ເພິ່ນກະໄປຫາເງິນຜູ້ດຽວເພິ່ນ ກະສ່ຳນີ້ກະຖືວ່າເກັ່ງແລ້ວເນາະ. ເສົາ 12 ຕົ້ນ ກໍເຮັດສອງຫ້ອງ ເບິດແລ້ວກະຊິຂາດອີກບໍ່ຈັກແລ້ວ. ບັນຍາກາດຍາມມື້ແລງ ເຮືອນແຄມທາງ ແຕ່ຍາມນີ້ນະໄຄຢູ່ ຂີ້ຝຸ່ນມັນລົງພຸ້ນ ຄັນຍາມອັນເດືອນ 4 ເດືອນ 5 ລະ ຂີ້ຝຸ່ນມັນມາພີ້. ຕົ້ນກອກໃຫຍ່ກະດອກເຕັມກະເພົາ ມີແຕ່ດອກເພິ່ນ ໝາກຫຼົ່ນລົງເບິດລະເປັນດອກໃໝ່ອີກ. ບາດມາເບິ່ງໃກ້ໆ ເພິ່ນຍັງມີຢູ່ນະໝາກນະ ຄິດວ່າຫຼົ່ນລົງເບິດແລ້ວ ແຕ່ວ່າດອກນະເປັນໃໝ່ໄວອີ່ຫຼີ ໝາກບໍ່ທັນໄດ້ຫຼົ່ນລົງເບິດຊ້ຳພີ່ນ້ອງ. ເຮືອນສະເອີນກະສັງເກດງ່າຍໆເນາະ ຕົ້ນໝາກກອກໃຫຍ່ໜ້າເຮືອນ ຕົ້ນໝາກກອກບັກໃຫຍ່ ກະທາງນີ້ກະເປັນເຮືອນສະລິນເນາະ ລຽນກັນໄປພີ່ນ້ອງ. ບັນຍາກາດກະເປັນຄຶ້ມໆນະ ລະຢາກຄືຝົນຊິຕົກ ຝົນຊິຕົກຢູ່ບໍ່ຍາມນີ້ ແຕ່ວ່າຄຶ້ມເນາະ ຄຶ້ມໜາວຊື່ໆບໍ່. ໂອເຄເນາະທຸກຄົນ ສຳລັບຄລິບນີ້ກະຊິໄດ້ຂໍຈົບໄວ້ສ່ຳນີ້ເນາະ. ຖ້າຜູ້ໃດມັກກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກະເປັນກຳລັງໃຈໃຫ້ນ້ອງເອີນສາວລາວແດ່ເດີຈ້າ. ສຳລັບມື້ນີ້ ກັບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.